ອັນນີ້ໃຜເຮັດໃຫ້ອັນນີ້? ອັນນີ້ເຮືອນນ້ອງຊາຍເຮົາຢູ່. ເຮືອນນ້ອງຊາຍ? ໂດຍ ຂອງນ້ອງຊາຍເຮົາຢືມຢູ່ ເພິ່ນໃຫ້ ເພິ່ນບອກໃຫ້ເຮົາມາຢືມຢູ່ ບໍ່ແມ່ນເພິ່ນຊິໃຫ້ເລີຍ. ຖ້າວ່າພໍ່ເບິ່ງນີ້ ຖ້າວ່າພໍ່ເບິ່ງນີ້ ທາງລູກຊິວ່າຈັ່ງໃດ? ພໍ່ເອີຍ ກັບມາຫາລູກແດ່ ລູກຄິດຮອດພໍ່ເດີ ຂໍໃຫ້ພໍ່ເບິ່ງຄລິບນີ້ ຂໍໃຫ້ພໍ່ມາຢ້ຽມມາຢາມລູກແດ່. ເປັນແບບນີ້ແລ້ວ ມີແມ່ ແລະແມ່ຊິເປັນພໍ່ເປັນແມ່. ທາງເຈົ້າກໍບໍ່ທັນສ້າງຄອບຄົວເລີຍ 4 ປີເນາະ. ໂດຍ. ພີ່ນ້ອງເອີຍເນາະ ຕອນນີ້ກະມາພົບມາພໍ້ກັນຕອນຄ່ຳໆຢູ່ນີ້ເນາະ ຢູ່ທີ່ບ້ານທົ່ງຫວາຍ ພີ່ນ້ອງເອີຍ ບ່າວນົງກະຊິເຂົ້າໄປຫາທາງນ້ອງຄົນເພິ່ນເນາະ ທາງບ່າວນົງກໍຍັງບໍ່ທັນເຄີຍເຂົ້າໄປສຳພາດນ້ອງເພິ່ນ ມີແຕ່ທາງບ່າວຕຽງ ທາງບ່າວເຈັບເນາະ ທາງນີ້ກໍເຂດທາງບ່າວເຈັບເພິ່ນ ທາງບ່າວເຈັບ ທາງບ່າວພົນເພິ່ນໄດ້ເຫັນເນາະ ບ່າວນົງກໍຊິເຂົ້າໄປຖອກໄປຖາມເພິ່ນ ເພາະບ່າວນົງບໍ່ທັນຮູ້ຂໍ້ມູນຢ່າງຊັດເຈນເນາະ. ເອົາ ກ່ອນໝົດກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ສູ່ຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ບໍ່ວ່າໄດ້ຫ່າງພີ່ນ້ອງເນາະ ບ່າວນົງກໍຊິເຂົ້າໄປຫາທາງນ້ອງເພິ່ນກ່ອນ ເພາະວ່າມື້ນີ້ກໍມາກັບບ່າວຕຽງແຫຼະ ຄ່ຳມືດແລ້ວພີ່ນ້ອງເນາະ ເພາະວ່າມາແຕ່ໄປຫານ້ອງບອງ ແລ້ວກະນ້ອງອຳພອນເພິ່ນເນາະ ໄປເກັບກາໂຟກາເຟແຫຼະ ໄປຊ່ອຍເພິ່ນ ແລ້ວກະເຂົ້າມາຫາທາງນ້ອງເພິ່ນກ່ອນພີ່ນ້ອງເນາະ ໄປເບິ່ງ ໄປຊົມ ໄປສອບຖາມເບິ່ງພີ່ນ້ອງເນາະ ເລື່ອງລາວເປັນຈັ່ງໃດພີ່ນ້ອງເນາະ ເພາະວ່ານ້ອງກໍບໍ່ທັນຮູ້ຂໍ້ມູນຢ່າງຊັດເຈນ ເພາະວ່າໃນຄລິບບ່າວຕຽງ ບ່າວນົງກໍບໍ່ໄດ້ເຂົ້າເບິ່ງຫັ້ນນະພີ່ນ້ອງເນາະ ຊ່ວງນີ້ ໃນຄລິບທີ່ນ້ອງຝົນເພິ່ນພີ່ນ້ອງເນາະ ກໍໄປຖາມເພິ່ນກ່ອນພີ່ນ້ອງເນາະ ໄປ ທາງບ່າວໂກເພິ່ນພີ່ນ້ອງເນາະ ໂດຍ ໂດຍ ໄປ ບ່າວໂກ ເຂົ້າໄປ ເຮົາກໍບໍ່ຮູ້ພີ່ນ້ອງເນາະ ທາງບ່າວໂກເຄີຍເຂົ້າແລ້ວບໍ່? ເຄີຍແລ້ວ. ໂອ້ ເຂົ້າຖາມເພິ່ນແລ້ວເນາະ ທາງບ່າວນົງຍັງບໍ່ທັນຮູ້ພີ່ນ້ອງເນາະ ນ້ອງຝົນ ເດັກນ້ອຍໆແຫຼະ ທີ່ທາງບ່າວຕຽງບ່າວເຈັບເພິ່ນເຂົ້າໄປຖ່າຍພີ່ນ້ອງເອີຍເນາະ. ເຮີ້ຍ ເຮືອນກະຕູບນ້ອຍໆ ແຕ່ວ່າພາບບັນຍາກາດຂຶ້ນວ່າຕອນຄ່ຳ ຕອນຄ່ຳມືດນີ້ກະພາບບໍ່ຊັດບໍ່ຫຍັງ ກະຂໍໂທດຂໍອະໄພພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ເຂົ້າໄປຫານ້ອງເພິ່ນກ່ອນ ເພາະວ່າ ໂອ້ຍ ບ່າວຕຽງເຂົ້າມາແລ້ວ ຢູ່ເຮືອນບໍ່? ໂດຍ ໂອ້ ເຮັດຫຍັງ? ໂດຍ ສະບາຍດີເດີ ແມ່ພີ່ນ້ອງ ສະບາຍດີເດີ ທາງພໍ່ໃຫຍ່ໃຈບຸນ FC ທຸກທ່ານ ແຕ່ວ່າຢູ່ໃນລາວ ແລະ ກໍຕ່າງປະເທດ ກໍຂໍສະຫວັດດີ ສະບາຍດີ. ໂດຍ ໂອ້ ພີ່ນ້ອງເອີຍເນາະ ມາໃສ່ເສື້ອຂາວເລີຍ ໄດ້ໃໝ່ບໍ່? ເອົານຳບ່າວຕຽງເພິ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ກິນເຂົ້າ ແມ່ບໍ່? ໂດຍ. ໂອ້ ມາ ເຂົ້າມາ ໂດຍ ເອີຍ ໂດຍ. ສະບາຍດີເດີ. ໂດຍ ສະບາຍດີ. ເອົາໃໝ່. ຕິດໃສ່ໄຟກໍໄດ້ ບໍ່ເປັນຫຍັງ ໂດຍ. ໂທ້ ພີ່ນ້ອງເອີຍເນາະ ກິນປາກະປ໋ອງ. ໂດຍ. ໄດ້ແຕ່ໃສ? ຂອງນ້າບ່າວແຫຼະໃຫ້. ບ່າວຕຽງເພິ່ນໃຫ້ບໍ່? ໂດຍ. ຂອງທີມງານລາວໃຕ້ເອົາໃຫ້. ໂດຍ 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 ພີ່ນ້ອງເອີຍເນາະ ທາງບ່າວນົງກະຍັງບໍ່ທັນຮູ້ເພິ່ນເນາະ ເລື່ອງລາວຄອບຄົວນ້ອງຝົນ ນີ້ນ້ອງຫຍັງ? ມົນຕາ. ມົນຕາ. ໂດຍ. ອາຍຸຈັກປີ? 6 ປີປາຍ. 6 ປີປາຍ. ນ້ອງຝົນເດ? 10 ປີ. 10 ປີ. ໂດຍ. ທາງແມ່ເດ ຊື່ຈັ່ງໃດ? ແມ່ບໍ່? ໂດຍ. ຊື່ຮອງ. ຊື່ຮອງ. ໂດຍ. ອາຍຸ? 30 ປີ. 30 ປີເນາະ. ໂດຍ. ຢູ່ກັນສາມຄົນ. ເປັນຫຍັງອັນນັ້ນ? ປະຕູ. ມັນຮ້ອນເດ້ ເຮັດປະຕູແນວນັ້ນ. ໂອ້ ແມ່ນເລີຍນະ ເຮືອນຕ່ຳເນາະ. ໂດຍ. ບັດ ຂໍໂທດເດີ. ໂດຍ. ເພາະວ່າບ່າວນົງກໍຍັງບໍ່ທັນຮູ້ເລື່ອງລາວເນາະ. ນັ້ນ ພໍ່ເພິ່ນໄປໃສ? ພໍ່ເພິ່ນໜີປະແຫຼະ. ໜີປະ? ໂດຍ. ໜີປະໃໝ່ໆນີ້ບໍ່? ໜີປະ ດົນແລ້ວບໍ່? ດົນແລ້ວ. ຈັກປີແລ້ວ? 4 ປີ. ເອົາ ນ້ອງເພິ່ນເຫັນບໍ່ໜ້າພໍ່? ເຫັນ. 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 ຕອນພໍ່ເພິ່ນຊິໄປ ພໍ່ເພິ່ນກໍເຮັດແກງປາໃຫ້ເພິ່ນກິນ ເພິ່ນບໍ່ຮູ້ວ່າພໍ່ເພິ່ນຊິໄປ. ແກງປາ? ແກງອັນເຂົ້າປຸ້ນ ພໍ່ເພິ່ນເຮັດປາໃຫ້ເພິ່ນກິນ. ໂອ້ ແບບໄປບໍ່ໄດ້ບອກໄດ້ກ່າວເລີຍບໍ່? ບໍ່. ພີ່ນ້ອງເອີຍ ບັດເພິ່ນຮູ້ພໍ່ເພິ່ນໄປ ເພິ່ນກໍໄຫ້ ເຮົາກໍບໍ່ຮູ້ພໍ່ເພິ່ນໄປ. ເຮົາໄປກິນງານດອງເຂົາ ບັດມາບໍ່ເຫັນແຫຼະ. ເຂົາວ່າຜົວເຈົ້າໄປແລ້ວ ເຮົາກໍບໍ່ຮູ້ຊິເຮັດແນວໃດນະ ເຮົາຄົນທຸກຄົນຈົນ ເພິ່ນຢູ່ບໍ່ໄດ້. ນ້ອງຝົນຈັກປີຕອນພໍ່ໄປ? ບໍ່ຈື່. ແຕ່ຮູ້ບໍ່ ຮູ້ບໍ່ໜ້າພໍ່ແບບໃດແບບໃດ? ໂອ້ ຮູ້. ບັດພໍ່ໄປນ້ອງກະເຫັນ? ບໍ່ເຫັນ. ບໍ່ເຫັນ. ແຕ່ວ່າເພິ່ນເຮັດແກງໃຫ້ຂ້ອຍກິນ ແຕ່ວ່າເພິ່ນປະເລີຍຂ້ອຍ. ໂອ້ ເພິ່ນໄປປະ. ແລ້ວຜູ້ນີ້ຈັກປີຜູ້ນີ້? ຜູ້ນີ້ 2 ປີຕອນພໍ່ເພິ່ນໄປ. ແຕ່ເຈົ້າເອົາໄປແມ່ນບໍ່? ໂດຍ. ເຈົ້າໄປງານເລີຍເນາະ? ໂດຍ ເອົາໄປນຳ. ແຕ່ວ່ານ້ອງຝົນນີ້ຍັງຢູ່ເຮືອນ? ຍັງຢູ່ນຳແມ່. ເຮືອນຫຼັງນີ້ນີ້ບໍ່? ບໍ່ ເຮືອນຫຼັງເກົ່າ ຢູ່ດິນເຂົາຕອນນັ້ນ. ໂອ້ ອັນນີ້ໃຜເຮັດໃຫ້ອັນນີ້? ອັນນີ້ເຮືອນນ້ອງຊາຍເຮົາຢູ່. ເຮືອນນ້ອງຊາຍ? ໂດຍ ຂອງນ້ອງຊາຍເຮົາຢືມຢູ່ ເພິ່ນໃຫ້ ເພິ່ນບອກໃຫ້ເຮົາມາຢືມຢູ່ ບໍ່ແມ່ນເພິ່ນຊິໃຫ້ເລີຍ. ໂອ້ ເພິ່ນໄປເຮັດວຽກຢູ່ບ່ອນອື່ນ ຈັກໜ້ອຍເພິ່ນວ່າຊິມາ ເຮົາກໍບໍ່ໄດ້ຢູ່ນະ. ເອົາ ຊິໄປຢູ່ໃສບັດນີ້? ກໍບໍ່ຮູ້ ຈັກຊິຢູ່ໃສກໍບໍ່ຮູ້. ແຕ່ກີ້ຢູ່ນຳໃຜແຕ່ກີ້? ແຕ່ກີ້ຢູ່ນຳດິນເຂົາ ເຮັດຢູ່ດິນເຂົາ ບັດນີ້ເຂົາກໍໄລ່ໜີເຮົາ ເຮົາກໍໄປຢູ່. ເພິ່ນໄວ້ຕອນບອກເພິ່ນເອົາມາຢືມຢູ່ ເພິ່ນວ່າເພິ່ນກໍບໍ່ມີດິນຄືກັນ ມີແຕ່ເຮືອນຫຼັງນີ້ແຫຼະ ໃຫ້ເຮົາມາຢືມຢູ່ຕອນເພິ່ນໄປເຮັດວຽກຫັ້ນນະ. ໂອ້ ຈັ່ງໃດເພິ່ນກໍມາ ເພິ່ນວ່າ. ເພິ່ນມານີ້ກໍບໍ່ມີບ່ອນຢູ່ແລ້ວບັດນີ້? ບໍ່ມີແຫຼະ. ເອີຍ ພີ່ນ້ອງເອີຍ ບັດນີ້ ຄືເຈົ້ານີ້ລ້ຽງລູກແຕ່ 4 ປີແລ້ວເນາະ ຄົນດຽວ? ໂດຍ. ເຮັດກິນເຮັດແນວໃດບັດນີ້ ຢູ່ກິນແນວໃດ ເຂົ້ານ້ຳຕຳປາ? ເຮົາກໍມີແຕ່ກິນແຈ່ວ. ບໍ່ມີຫຍັງກິນ. ບັດເຂົ້າໄດ້ມາແຕ່ໃສ? ເຂົ້າກໍຊື້ອັນເທື່ອລະ 2 ໂລ 3 ໂລ ໄປຮັບຈ້າງ ຮັບຈ້າງເສຍຫຍ້າ. ຖືກປີເກັບກາເຟ ເຮົາກໍໄປເກັບກາເຟນຳເພິ່ນ. ເສຍຫຍ້າກໍໄປຕະຫຼອດ ບໍ່ໄດ້ຢູ່ບໍ່ໄດ້ເຊົາ. ຮັບຈ້າງບໍ່ໄດ້ໄປກໍບໍ່ມີເງິນນະ. ໄປຮັບຈ້າງຊື້ປິ້ມຊໍໃຫ້ລູກ. ບາງເທື່ອກໍຊື້ປາທູໂຕໜຶ່ງແບ່ງກັນກິນ. ພີ່ນ້ອງເອີຍເນາະ ກະເບົາກະເບາະນີ້ແຫຼະ ເດັກນ້ອຍສອງຄົນເປັນໄງເນາະ. ນ້ອງຝົນບໍ່ໄດ້ຮຽນບໍ່? ຮຽນ ແຕ່ວ່າອັນແມ່ຄູຕາຍ. ໂອ້ ມື້ນີ້ເພິ່ນພັກ. ມື້ນີ້ພັກ. ໂດຍ. ຮຽນ ປໍ ໃດແຫຼະນີ້? ປໍ 5. ປໍ 5. ໂດຍ. ເກັ່ງຢູ່ບໍ່ລູກ? ໂດຍ. ໄດ້ມັກຫຍັງຮຽນ? ແບບຮຽນເກັ່ງວິຊາໃດລູກ? ວິຊາມະໂຫຍມະຮຽນ. ໂຕ ວິຊາພາສາລາວ. ໂອ້ ອ່ານໄດ້ຂຽນເປັນ. ເປັນ. ໄດ້ເງິນໄໝ? ໄດ້ຄະແນນຫຼາຍ ໂດຍ ສຸດແຕ່ລະວິຊາບໍ່? ໂດຍ. ບາງວິຊາລາວກໍບໍ່ເກັ່ງຄືກັນ. ພີ່ນ້ອງເອີຍເນາະ ຜູ້ນີ້ໄດ້ຮຽນບໍ່? ຜູ້ຊາຍ ຮຽນ. ຮຽນຫ້ອງໃດ? ປໍ 1. ປໍ 1. ໂດຍ. ໂອ້ຍ ພີ່ນ້ອງ ເພິ່ນເປັນຄົນຢູ່ໃສພໍ່ເພິ່ນ? ຄົນຢູ່ບ້ານເກີນ ເມືອງທຸລະຄົມ ແຂວງວຽງຈັນ. ໂອ້ ຢູ່ນະຄອນຫຼວງວຽງຈັນພຸ້ນ. ໂດຍ. ຮູ້ກັນຈັ່ງໃດຈຶ່ງມາໄດ້ກັນ ມັນໄກກວ້າງສ່ຳນີ້? ເພິ່ນມາຫຼິ້ນຢູ່ບ້ານເຮົາ ມາຫາອ້າຍຮັກ ອ້າຍຮັກເພິ່ນເປັນພໍ່ຂອງບ່າວຝົນ. ໂອ້ ອ້າຍຮັກນັ້ນພໍ່ຂອງບ່າວຝົນທີ່ຖ່າຍຄລິບນີ້ບໍ່? ໂດຍ. ໂອ້ ພີ່ນ້ອງເອີຍ ມາຢູ່ນີ້ແລ້ວ ເລີຍມາເຈີກັບເຈົ້າ. ໂດຍ. ໄດ້ແຕ່ງໄດ້ແປງບໍ່? ໄດ້ແຕ່ງ. ເພິ່ນແຕ່ງໃຫ້. ໂດຍ. ຍາດຕິພີ່ນ້ອງເພິ່ນກໍມາບໍ່? ມາ. ໂອ້ ແຕ່ເຈົ້າບໍ່ທັນເຄີຍໄປບໍ່ ບ້ານເພິ່ນ? ໄປແລ້ວ. ໄປແລ້ວ. ໂດຍ. ແຕ່ບໍ່ໄດ້ຕິດຕໍ່ຫາກັນບໍ່ດຽວນີ້? ບໍ່. ເພິ່ນກໍບໍ່ໄດ້ສົ່ງຂ່າວຫຍັງຫາລູກ? ບໍ່. ບໍ່ໄດ້ສົ່ງຫຍັງມາ? ບໍ່. ປະກັນ 4 ປີແລ້ວ ບໍ່ໄດ້ໂທຫາຫຍັງເລີຍ. ບໍ່ໄດ້ໂທຈັກບິເລີຍ? ຂາດການຕິດຕໍ່ເລີຍ? ບໍ່. ພີ່ນ້ອງເອີຍເນາະ ຄິດຮອດຢູ່ບໍ່ພໍ່ບໍ່? ຄິດຮອດ. ຫື? ຄິດຮອດ. ຄິດຮອດ. ໂດຍ. ຢາກໄປບໍ່ຫາພໍ່? ຢາກ ແຕ່ວ່າບໍ່ໄດ້ໄປ. ຖ້າວ່າພໍ່ເບິ່ງນີ້ ຖ້າວ່າພໍ່ເບິ່ງນີ້ ທາງລູກຊິວ່າຈັ່ງໃດ? ພໍ່ເອີຍ ກັບມາຫາລູກແດ່ ລູກຄິດຮອດພໍ່ເດີ ຂໍໃຫ້ພໍ່ເບິ່ງຄລິບນີ້ ຂໍໃຫ້ພໍ່ມາຢ້ຽມມາຢາມລູກແດ່. ພີ່ນ້ອງເອີຍ ຄິດຮອດແຮງບໍ່ລູກ? ໂດຍ. ໄປໂຮງຮຽນນີ້ ໝູ່ບໍ່ໄດ້ວ່າຫຍັງບໍ່? ບໍ່. ໝູ່ຄູ່ກໍບໍ່ໄດ້ເຍາະເຍີ້ຍຫຍັງບໍ່? ໂດຍ. ຢາກມີພໍ່ຄືໝູ່ເນາະ. ໂດຍ. ຕິວ່ານີ້ເປ ຢາກມີພໍ່ຄືໝູ່. ຖ້າພໍ່ເບິ່ງ ພີ່ນ້ອງເອີຍເນາະ ນີ້ແຫຼະຄືການ ໝູ່ບາງຄົນເຂົ້າໃຈ ເຂົາກໍບໍ່ໄດ້ວ່າອີ່ຫຍັງ ເຂົາກໍໝູ່ນຳກັນ ເຂົາເຂົ້າໃຈ ບາງຄົນກໍມີຄືກັນ. ເຂົາເວົ້າລູກບໍ່ມີພໍ່. ໂດຍ ເຂົາເວົ້າ ເພິ່ນນ້ອຍໃຈມາເວົ້າໃສ່ເຮົາ ເຮົາວ່າບໍ່ເປັນຫຍັງ. ໝູ່ເຄີຍເວົ້າບໍ່ລູກ? ເຮົາບໍ່ມີພໍ່ກໍຢ່າ ມີແມ່ແລ້ວ. ບໍ່ສົນໃຈເພິ່ນເວົ້າກໍຢ່າ. ໂດຍ ເປັນທັງແມ່ທັງພໍ່. ໂດຍ ເຮົາວ່າແນວນັ້ນ. ວາສະໜາເຮົາເປັນແນວນີ້ແລ້ວ. ມີແມ່ ແລະແມ່ຊິເປັນພໍ່ເປັນແມ່. ທັງເຈົ້າກໍບໍ່ທັນສ້າງຄອບຄົວເລີຍ 4 ປີເນາະ. ໂດຍ. ບໍ່ຄິດຢາກສ້າງເລີຍບໍ່? ຍັງ. ບໍ່ຄິດເລີຍເນາະ. ບໍ່. ເບື່ອ ເບື່ອບໍ່? ໂດຍ ເບື່ອແຫຼະ. ເບື່ອໃນທີ່ເຫັນແບບນັ້ນເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ອີ່ຕົນທັງເລັກໆນ້ອຍໆນີ້ແຫຼະ ບໍ່ຮູ້ອີ່ໂໜ່ອີ່ເໜ່ຫຍັງ ທັງທີ່ເຂົາ ຜູ້ເອີ້ນວ່າເອົາໄປແລ້ວບໍ່ຮັບຄວາມຜິດຊອບອີ່ຫຍັງພີ່ນ້ອງເນາະ ກະຄືແນວນີ້ແຫຼະ ຜູ້ທີ່ຮັບພາລະກໍຄືລູກເນາະ. ມາບັດດິນດອນຕອນຫຍ້າບໍ່ມີບໍ່? ບໍ່ມີ. ພໍ່ແມ່ເດ? ພໍ່ແມ່ທາງເຈົ້າເດ ບໍ່ມີບໍ່? ດິນບໍ່? ບໍ່ ດຽວນີ້ເພິ່ນຍັງຢູ່ບໍ່? ມີ ຍັງຢູ່ຢູ່. ດິນດອນຕອນຫຍ້າເພິ່ນເດ ບໍ່ມີບໍ່? ມີຢູ່ຂອງເພິ່ນ. ມີຢູ່. ມີ ດິນປຸກສ້າງຫຍັງນີ້ມີ? ມີ. ກໍຂໍຢູ່ນຳເພິ່ນນັ້ນແຫຼະ ຈັກບໍ່? ໂດຍ. ຖ້າເພິ່ນໃຫ້ກະ ຖ້າສົມມຸດນ້ອງບໍ່ ຕອນນີ້ ຫຼືເອື້ອຍ ອ້າຍ? ນ້ອງ. ນ້ອງ ຖ້ານ້ອງເພິ່ນມາກະ ເຈົ້າກະໃຫ້ທາງບ້ານເມືອງເພິ່ນນັ້ນແຫຼະ ພີ່ນ້ອງເນາະ ທີ່ບ່າວນົງກະຊິປະສານໃຫ້ເພິ່ນເຮັດເຮືອນນ້ອຍໆກໍເອົາ. ໂດຍ. ປະສານໃຫ້ແບບຫາໄມ້ຫາຕອກນັ້ນແຫຼະ ພີ່ນ້ອງ ຢາກຊິຈຳເປັນກໍຢາກໄດ້ໄມ້ນ້ອຍໆກໍເອົານະ ພີ່ນ້ອງ. ໂດຍ. ອັນນີ້ເພິ່ນກໍຊິມາແລ້ວ. ເພິ່ນຊິມາແລ້ວເພິ່ນວ່າ. ພີ່ນ້ອງເອີຍເນາະ ແນວໃດກໍໄດ້ ພໍໄດ້ນອນໄດ້. ເຫັນແລ້ວກໍອຸກໃຈນຳເພິ່ນ. ຖືວ່າແຕ່ກີ້ບ່າວນົງເຂົ້າມາກະສອບຖາມຢູ່ພີ່ນ້ອງ ແຕ່ນີ້ແຕ່ບໍ່ຮູ້ນະວ່ານ້ອງຝົນເພິ່ນກະຊິ ຄອບຄົວເພິ່ນກະຊິທຸກແບບນີ້. ຢູ່ຈັກປີແລ້ວມາຢູ່ເຮືອນນີ້ ເຮືອນເຂົາ? 2 ປີ. 2 ປີແລ້ວບໍ່ນີ້? ໂດຍ. ນ້ອງເພິ່ນໄປຢູ່ໃສເນາະ? ນ້ອງເຮົາໄປຮັບຈ້າງ ເພິ່ນຍັງບໍ່ທັນມີເມຍອີ່ຫຍັງ. ໂອ້ ນີ້ເຮືອນເພິ່ນບໍ່ນີ້? ໂດຍ. ຮັບຈ້າງ 2 ປີແລ້ວ ເພິ່ນບໍ່ທັນມາ? ໂດຍ. ເພິ່ນວ່າຊິມາປີນີ້ ເພິ່ນວ່າຊິມາ. ເພິ່ນຢູ່ໃສ? ເພິ່ນຢູ່ເຂດອັນຫ້ວຍດຳພຸ້ນ ເພິ່ນຮັບຈ້າງ. ໂອ້ ແລ້ວເພິ່ນກໍມາຢູ່ນີ້ເພິ່ນວ່າ? ໂດຍ. ພີ່ນ້ອງເອີຍເນາະ ເພາະວ່ານ້ອງກໍເຂົ້າມາກໍເຫັນໃນຊ່ອງບ່າວຕຽງຊື່ໆ ມາສົ່ງບ່າວຕຽງແຫຼະພີ່ນ້ອງ ແຕ່ວ່າບ່າວນົງບໍ່ໄດ້ມາຖ່າຍ ແລ້ວກໍບໍ່ໄດ້ຮູ້ເລື່ອງລາວຄອບຄົວຂອງນ້ອງຝົນເພິ່ນວ່າ ເປັນມາຈັ່ງໃດພີ່ນ້ອງເນາະ. ບ່າວນົງກໍບໍ່ໄດ້ເຂົ້າເບິ່ງໃນຊ່ອງບ່າວຕຽງກັບບ່າວເຈັບ ແຕ່ວ່າຮູ້ວ່ານ້ອງຝົນເປັນຄົນທີ່ລຳບາກຫັ້ນນະ ແຕ່ວ່າບໍ່ຮູ້ວ່າບໍ່ມີພໍ່ ມີແຕ່ແມ່ລ້ຽງແຕ່ລະມື້ ຮັບພາລະໝົດເນາະ. ໂດຍ. ເອີຍ ຕອນແລກໆກໍມັກຮັກກັນ ຢູ່ນຳກັນກໍບໍ່ໄດ້ຜິດໄດ້ຖຽງບໍ່ ເພິ່ນ ຕອນເພິ່ນຊິໄປ? ກໍບໍ່ໄດ້ຜິດຖຽງ. ບໍ່ໄດ້ຜິດຖຽງກັນຫຍັງ? ແບບທຳມະດາ ຜິດຖຽງກັນກໍບໍ່ໄດ້ຖຽງຫຼາຍເທື່ອ. ໂອ້ ແຕ່ຕອນເພິ່ນຊິໄປບໍ່ໄດ້ຜິດກັນຫຍັງບໍ່? ບໍ່ ບໍ່ໄດ້ຜິດກັນ. ເອີຍ. ພີ່ນ້ອງເອີຍເນາະ. ເຂົ້ານ້ຳຕຳປານີ້ກໍຊື້ກິນເຂົ້າກິໂລເອົາ. ໂດຍ. ບັດຍາມບໍ່ມີວຽກມີງານນີ້ເດ ຊິໄປຫາແຕ່ໃສບັດ? ກໍບໍ່ໄດ້ໄປ ມີແຕ່ຢູ່ ບາງເທື່ອກໍໄປຂຸດມັນຕົ້ນມາໜຶ້ງກິນໃຫ້ລູກກິນ. ເອົາ ເຄີຍອຶດບໍ່ເຂົ້າ? ເຄີຍ ແບບບໍ່ມີ? ເຄີຍ. ຕອນເຂົາບໍ່ໄດ້ຈ້າງ ບໍ່ມີເງິນ ບໍ່ໄດ້ໄປ ໄປຊອກຜັກຊອກມັນຕົ້ນມາໃຫ້ລູກກິນ. ຍັງໄງເນາະ ອັນນີ້ເຂົ້າບາງເບົາຕຽງເພິ່ນບໍ່? ໂດຍ. ວານນີ້ບໍ່? ໂດຍ. ນີ້ຈັກມື້ນີ້ກະວ່າ? ໄດ້ເດືອນປາຍ. ເດືອນປາຍບໍ່ນີ້? ໂດຍ. ກໍບໍ່ເປືອງເນາະ. ກິນປະຢັດແດ່. ກິນເທື່ອລະໜ້ອຍ. ທາງນ້າບ່າວກໍບໍ່ໄດ້ຖືຫຍັງມາເດີມື້ນີ້ເດີ. ໂດຍ. ເພາະບໍ່ມີຫຍັງ ເພິ່ນ ບ່າວນົງກໍຢາກມານີ້ແຫຼະ ອີ່ຕົນເພິ່ນ ຖ່າຍອັບເດດນີ້ແຫຼະ ແຕ່ວ່າເລື່ອງລາວໃນຄອບຄົວເພິ່ນກໍຄື ຜູ້ຮູ້ແລກໆ ກໍຄືທາງບ່າວເຈັບ ບ່າວພົນ ເພິ່ນເຂົ້າມາເພິ່ນເນາະ ມາຮູ້ມາເຫັນຫັ້ນນະ ເຂດນ້ອງພົນຫັ້ນນະ ແຕ່ວ່າທາງເພິ່ນກໍຈັກເພິ່ນມີຢູ່ບໍ່ຊ່ອຍເຫຼືອຫັ້ນນະ ຢາກໃຫ້ຊ່ອຍແທ້ໆ ກໍຢາກໄດ້ເຮືອນຊານນັ້ນແຫຼະ ຄືກໍຢູ່ເຮືອນໝູ່ ມີເຮືອນມີຊານແຄ່ນີ້ ບໍ່ຫຼາຍບໍ່ໃຫຍ່ກໍນ້ອຍໆເນາະ ສ່ຳນີ້ກໍເອົາແຫຼະ. ໂດຍ ສ່ຳນີ້ກໍເອົາ ພໍໄດ້ນອນໄດ້ໂດຍພໍ. ແລ້ວກໍຫາຢູ່ຫາກິນ. ໃນໃຈຊິຮຽນຮອດໃດ ລູກຊິຮຽນ ໃນໃຈຄວາມຝັນ ຄວາມຝັນຂອງລູກ ຢາກຮຽນຮອດໃດ? ຢາກຮຽນຮອດ ມ.7. ຢາກຈົບ ມ.7 ເລີຍ? ໂດຍ. ຄວາມຝັນຢາກເປັນຫຍັງ? ຢາກເປັນຄູ. ເປັນຄູ? ໂດຍ. ພີ່ນ້ອງເອີຍເນາະ ຝັນຢາກເປັນຄູ ແຕ່ກໍຄືເກົ່າ ພີ່ນ້ອງເອີຍເນາະ ແຕ່ວ່າຊິສົ່ງລູກໃຫ້ຮຽນຈົບບໍ່? ຄັນມີເງິນກໍຢາກສົ່ງຮຽນຈົບ ແຕ່ແມ່ບໍ່ມີທຶນຊິໃຫ້. ແຕ່ມັນຕ້ອງໃຊ້ເງິນອີກເນາະ. ໂດຍ. ຢູ່ໂຮງຮຽນນີ້ມີຮອດຫ້ອງ ມ.7 ບໍ່? ມີຢູ່ບ້ານດອນຊາ. ບ້ານດອນຊາພຸ້ນ. ໂດຍ. ຢູ່ນີ້ບໍ່ມີ? ຢູ່ບ້ານເຮົາບໍ່ມີ. ຮຽນຫ້ອງໃດນີ້ຢູ່ບ້ານ? ຫ້ອງໃດ? ຫ້ອງ ມ.2. ຮອດ ມ.2. ໂດຍ. ໂອ້ ມ.3 ມ.4 ໄປຮຽນຢູ່ດອນຊາ. ໂດຍ. ແຕ່ກໍໄປບໍ່ໄດ້ແບບນີ້ແມ່ນບໍ່? ໄປບໍ່ໄດ້. ຖ້າບໍ່ມີລົດ. ເຮົາບໍ່ມີລົດ ບໍ່ໄດ້ຮຽນ ແລະ ມີແຕ່ຮຽນຢູ່ບ້ານ ຮຽນຮອດ ມ.2 ກໍພໍ. ເຮົາບໍ່ມີລົດ ມີລົດກໍຢາກໃຫ້ລູກຮຽນຕໍ່ອີກ. ຄວາມຝັນລູກເນາະ. ໂດຍ. ພໍ່ແມ່ທຸກຄົນກໍຢາກໃຫ້ລູກໄປຝັນ ເອີ້ນວ່າຮອດໃຫ້ເຖິງເນາະ ຄວາມຝັນກໍເຮັດຈັ່ງໃດ ໂຊກຊະຕາ. ພໍ່ແມ່ກໍຂອງເຈົ້າກໍພໍມີຢູ່ມີກິນຢູ່ບໍ່? ບໍ່ມີຄືກັນ ເພິ່ນກໍສ້າງອັນເຖົ້າຫາລ້ຽງເອງ. ຫາລ້ຽງຕົນເອງ. ໂດຍ. ເຈົ້າມີອ້າຍນ້ອງຈັກຄົນ? ຫ້າ ຫົກ ເຈັດຄົນ. ເຈັດຄົນ. ໂດຍ. ຢູ່ໃຜຢູ່ມັນ? ຢູ່ໃຜຢູ່ມັນໝົດ. ມີອີກນ້ອງຊາຍອີກຜູ້ໜຶ່ງຢູ່ນຳພໍ່ນຳແມ່ ຍັງບໍ່ທັນເອົາເມຍ. ເພິ່ນຢູ່ນຳພໍ່ນຳແມ່. ໂດຍ. ລ້ຽງພໍ່ລ້ຽງແມ່ເພິ່ນ. ໂດຍ. ມີສອງຄົນ ນ້ອງຂ້ອຍຍັງບໍ່ທັນເອົາເມຍ. ໂອ້ ຢູ່ນຳພໍ່ນຳແມ່ ລ້ຽງພໍ່ແມ່ເພິ່ນ. ໂດຍ. ຜູ້ໜຶ່ງຜູ້ໄປຮັບຈ້າງ ຜູ້ເຮົາຢູ່ເຮືອນນີ້. ອີກຜູ້ໜຶ່ງຢູ່ນຳພໍ່ນຳແມ່. ຄືບໍ່ໄປລ້ຽງພໍ່ລ້ຽງແມ່ເດ ຢູ່ນຳເພິ່ນ? ບໍ່ໄດ້ລ້ຽງ ທາງເຮົາຫັ້ນ ຜູ້ຊາຍເຂົາໃຫ້ຢູ່. ໂອ້ ຜູ້ຍິງລົງ. ຜູ້ຍິງເຂົາບໍ່ໃຫ້ຢູ່ ຜູ້ຍິງລົງ. ເອົ້າ ລົງຄືເກົ່າແຫຼະພີ່ນ້ອງເນາະ ເຮົາບໍ່ມີຫຍັງບັດນີ້. ໂດຍ. ຄັນມີຄອບຄົວໃຄແນ່ແມ່ນບໍ່? ໂດຍ. ຄືເຈົ້າແຫຼະ ຢູ່ຄົນດຽວນີ້ລ້ຽງລູກຕາມອງໆເລີຍເນາະ. ທຳອິດເຮົາກໍຢູ່ນຳເພິ່ນແຫຼະ. ເຂົາອອກລົງເຮົາກໍລົງ ແນວຮີດເຮົາເປັນແນວນັ້ນ. ໂອ້ ຮີດຄອງແບບນັ້ນ. ໂດຍ. ລູກຜູ້ຍິງເຂົາບໍ່ໃຫ້ຢູ່ນຳພໍ່ນຳແມ່ ລູກຜູ້ຊາຍຢູ່. ແຕ່ໃນໃຈເຈົ້າກໍຊິບໍ່ເອົາຜົວເລີຍແມ່ນບໍ່? ບໍ່. ຊິບໍ່ເອົາເລີຍ? ຄັນຄິດຕອນນີ້ບໍ່ເອົາ. ໂອ້ ເບື່ອ. ໂດຍ ເບື່ອແລ້ວ. ເບື່ອຊີວິດ ຢູ່ນຳລູກ ຢູ່ນຳລູກ. ພີ່ນ້ອງເອີຍເນາະ ພໍ່ເພິ່ນເປັນຄົນສູງບໍ່? ຄົນສູງ ສູງຂາວ. ນິໄສຄືຜູ້ຍິງ. ນິໄສຄືຜູ້ຍິງ. ໂດຍ. ແຕ່ບໍ່ຄິດວ່າເພິ່ນຊິໄປແບບນັ້ນເນາະ. ແບບບໍ່ບອກບໍ່ກ່າວ. ໂດຍ ບໍ່ຄິດລາວຊິໄປ. ຕອນເພິ່ນໄປແລກໆ ຄວາມຮູ້ສຶກເຈົ້າເປັນຈັ່ງໃດ? ຮູ້ສຶກເສຍໃຈ ລາວບໍ່ບອກບໍ່ຫຍັງ ເຮົາກໍບໍ່ຮູ້. ບໍ່ບອກບໍ່ກ່າວເລີຍ. ໂດຍ. ກໍບໍ່ໄດ້ໄຫ້ໄດ້ຮ້ອງຫຍັງບໍ່? ກໍບໍ່ໄດ້ໄຫ້. ບໍ່ຈັບລູກ ມັນດັງເນາະ. ເອີຍ ເປັນຈັ່ງໃດກໍສູ້ຊົນເດີ. ໂດຍ. ຫາເງິນຫາຄຳແລະລ້ຽງລູກ ຍາມນີ້ຍັງໄຄແນ່ພີ່ນ້ອງເນາະ. ໂດຍ. ຫາກິນກາຟົງກາເຟນະ ພໍໄດ້ກິນຢູ່ເຂົ້ານ້ຳຕຳປາ ແຕ່ວ່າຍາມຕໍ່ໜ້າໄປນີ້ ຍາມຝົນນີ້ແຫຼະບໍ່ມີ. ແມ່ນ ຍາມຝົນລະຫາຍາກ. ຍາມຝົນນີ້ມັນບໍ່ມີວຽກເລີຍພີ່ນ້ອງເອີຍເນາະ. ໂດຍ. ຊິໄປຮັບຈ້າງຮັບບາຍກໍບໍ່ມີ ຈັກຊິຫາແນວໃດຫັ້ນນະ ຊິກິນເຂົ້າກິນນ້ຳກໍ ໂອ້ຍ ຄິດເຫັນພາບແລ້ວກໍອີ່ຕົນນີ້ແຫຼະ ຮູ້ຈັກຫຍັງ ຄືເບົານົງຮູ້ເຫັນ ເບົານົງເຄີຍທຸກເຄີຍຍາກຄືກັນ ກິນເຂົ້ານັ້ນ ເຂົ້າເຢັນແຂງນີ້ແຫຼະ. ໂດຍ. ອັນໄປຫໍ່ເຂົ້າ ເຂົາກິນເຂົ້າເຢັນແຂງກິນເລີຍ. ມີແຕ່ຈັ່ງຊັ້ນເດີ. ໂດຍ. ມື້ໜ້າມາໃນຊິມາຢ້ຽມມາຢາມໃໝ່ເດີ ນ້ອງຝົນເດີ. ຊິຊື້ຂອງຝາກຂອງຕ້ອນມາໃຫ້ເພິ່ນເນາະ ບາງຄັ້ງຖ້າເບົານົງມີກະ ທີ່ສຳຄັນທີ່ສຸດກໍຄືຢາກໄດ້ຂອງກິນກໍຄືເຂົ້າເນາະ. ມີເຂົ້າແລ້ວກະດີແລ້ວ ແຕ່ເຮືອນຊານນີ້ ໃນໃຈກໍຢາກມີຢູ່ ແຕ່ວ່າມັນບໍ່ມີດິນເດ້ບັດ. ຖ້າມີໄມ້ມີຕອກນີ້ມີຢູ່ບໍ່ ດິນບ່ອນປູກຫຍັງ? ມີ ຊິຂໍນຳນ້ອງຊາຍອີກຜູ້ໜຶ່ງຢູ່ຫັ້ນ ຢູ່ນຳພໍ່ນຳແມ່. ໂອ້ ມີເນາະ. ມີ. ຖ້າວ່າມີໄມ້ເນາະ. ໂດຍ. ມີໄມ້ມີຕອກ ນ້ອຍສ່ຳນີ້ກໍໄດ້ແລ້ວ ພີ່ນ້ອງ ນອນສາມຄົນ. ໂດຍ ສ່ຳນີ້ກໍໄດ້. ອັນນີ້ກໍອຸກໃຈເນາະ ນອນແບບນີ້ນະ ຕາຢ້ານເດ້ພີ່ນ້ອງເອີຍ ນອນນະ. ມັນຕິດຟືນເລີຍເນາະ. ໂດຍ ຍາມແລ້ງນີ້ກໍຄືນີ້. ໂດຍ ບາງເທື່ອກໍມົດຂຶ້ນຕຶກເຕັມ. ຍາມຝົນນີ້ຕິອັນຕະລາຍ ລະວັງຟືນລະວັງໄຟເດີ. ໂດຍ. ນອນຫຍັງກໍລະວັງເດ້. ຍາມຝົນກໍບໍ່ໄດ້ນອນ ໄປນອນເຮືອນແມ່ເຖົ້າ ປຽກເບິດ. ປຽກເບິດວ່າຊັ້ນ. ໂດຍ ປຽກເບິດ. ຖ້ວມບໍ່? ໂດຍ ມັນຮົ່ວຢູ່ເທິງ. ຮົ່ວນີ້. ໂດຍ. ບໍ່ເຫຼືອດອກອັນນັ້ນນີ້ພີ່ນ້ອງ. ແຕ່ວ່າດີແຕ່ມີໄຟຟ້າ ມັນບໍ່ມີນີ້ກະແຮງມືດຕຶບເນາະ. ໂດຍ. ໄຟຟ້າພໍ່ເຖົ້າໃຫ້ ໃຫ້ ເຈົ້າກໍເສຍຄ່າໄຟບໍ່? ເສຍ. ກໍດີກວ່າບໍ່ໄດ້ໄຕ້ນີ້ພີ່ນ້ອງເອີຍເນາະ. ມັນເປັນຈັ່ງຊັ້ນເດີ. ໂດຍ. ມື້ໜ້າມື້ໃນຈະມາຢ້ຽມມາຢາມໃໝ່ພີ່ນ້ອງເອີຍເນາະ. ໂດຍ. ນ້ອງຝົນເພິ່ນເດີ ຫຼ້າເດີ. ໂດຍ. ໃຫ້ບ່າວກັບກ່ອນເດີ. ໂດຍ. ສູ້ໆເດີ. ໂດຍ. ຖ້າມີບຸນວາສະໜາກໍພໍ່ກໍມາຢ້ຽມຢາມ ຖ້າເພິ່ນເຫັນໃນຄລິບນີ້ເພິ່ນເນາະ ກໍຝາກໄປເຖິງພໍ່ເພິ່ນແຫຼະ ເພິ່ນຍັງຮັກຍັງຄິດເຖິງ. ຖ້າເພິ່ນມາກໍຍັງຄືເກົ່າບໍ່? ຖ້າເພິ່ນມາຫາ ບໍ່ຮູ້ເນາະ 4 ປີເນາະ. ໂດຍ. ມີແຕ່ວ່າມາຢ້ຽມຢາມໄດ້ລູກເນາະ. ມາຢ້ຽມມາຢາມໄດ້ ເຮົາກໍບໍ່ໄດ້ວ່າອີ່ຫຍັງ. ລູກຄືກັນ. ລູກຄືກັນເນາະ. ໂດຍ. ແຕ່ວ່າເປັນໄປຄືເກົ່າບໍ່ໄດ້ດອກພີ່ນ້ອງເອີຍເນາະ. ໂດຍ. ເພິ່ນຖິ້ມປະເຮົາຈົນ ໂດຍ 4 ປີຫັ້ນນະພີ່ນ້ອງເອີຍເນາະ. ຖືບໍ່ບອກບໍ່ກ່າວໃຫ້ເຮົາລ້ຽງລູກຕາມລຳພັງພີ່ນ້ອງເອີຍເນາະ. ໂດຍ. ສຸດໆແຫຼະພີ່ນ້ອງເອີຍເນາະ. ມີແຕ່ຈັ່ງຊັ້ນແຫຼະເດີ. ໂດຍ. ມາໃໝ່ນ້ອງເອີຍ. ໂອ້ ເດີ ເປັນບໍ່ເບ ໂດຍ ກັບກ່ອນເດີ. ໂດຍ ສູ້ໆເດີ. ໂດຍ. ໂດຍ ພີ່ນ້ອງເອີຍເນາະ ໄປ ເອີຍ ເດີນທາງປອດໄພເດີ. ໂດຍ ຂອບຄຸນຂອບໃຈຫຼາຍ ໂດຍ ສູ້ໆເດີ. ໂດຍ. ເອີຍ ໄປພີ່ນ້ອງເອີຍເນາະ ເອົາໂກມານຳແລ້ວ ແລ້ວລະບໍ່? ໄປ ໂອເຄ ໃຫ້ບໍ່ໂກຈັບໃຫ້ພີ່ນ້ອງເອີຍເນາະ. ໂທ້ ຄອບຄົວນ້ອງຝົນພີ່ນ້ອງເນາະ ທັງພໍ່ເພິ່ນຖິ້ມປະແຕ່ພຸ້ນແຫຼະ 4 ປີພີ່ນ້ອງເນາະ. ຕອນອາຍຸເພິ່ນກໍປະມານ ຕອນນີ້ກໍ 10 ປີ 10 ປີກໍຕອນ 6 ປີຫັ້ນແຫຼະ ອາຍຸເພິ່ນ 6 ປີ ແລ້ວນ້ອງເພິ່ນກໍ 2 ປີ ພີ່ນ້ອງເນາະ ຕອນນັ້ນ ຖືວ່າແມ່ລ້ຽງ ເພິ່ນວ່າ ແຕ່ວ່າດິນນີ້ກໍບໍ່ແມ່ນດິນເພິ່ນ ເຮືອນນີ້ບໍ່ແມ່ນເຮືອນເພິ່ນ ພີ່ນ້ອງເນາະ ອາໄສຂອງເຮືອນນ້ອງ ນ້ອງຊາຍ ພີ່ນ້ອງເນາະ ນ້ອງຊາຍທີ່ເອົາເມຍແຫຼະ ຈັ່ງເພິ່ນເອົາມາແລ້ວ ຈັກໜ້ອຍເພິ່ນຊິມາຢູ່ ບັດນີ້ເພິ່ນກໍຊິບໍ່ມີເຮືອນຢູ່ ພີ່ນ້ອງເນາະ. ຖ້າເລື່ອງມີດິນມີບ່ອນ ມີດິນບ່ອນຊິເຮັດເຮືອນ ແຕ່ວ່າຜູ້ຍິງ ພີ່ນ້ອງເນາະ ເຮັດຈັ່ງໃດ ຜູ້ຍິງຫາເຮັດເອງຍາກ ຊື້ເຂົ້າຊື້ນ້ຳອີກ ງ່າຍໆ ຄືແມ່ລ້ຽງດ່ຽວເນາະ ແມ່ລ້ຽງດ່ຽວແຫຼະ ຊື້ເຂົ້າກໍຍາກ ເພາະຜົວເພິ່ນປະ ແບບໜີປະນະ ພີ່ນ້ອງເນາະ ແບບບໍ່ຮັບຜິດຊອບຫຍັງເລີຍນະ ໜີປະແບບບໍ່ຮູ້ບອກບໍ່ກ່າວອີກ ເຮັດຂອງກິນໃຫ້ນ້ອງພົນແລ້ວກະແບບນີ້ເລີຍເນາະ ບັດເມຍມາແຕ່ງງານດອງມາຫາແລ້ວບໍ່ເຫັນ ດຽວນີ້ກໍບໍ່ຮູ້ຂ່າວຮູ້ຄາວ 4 ປີ ພີ່ນ້ອງເອີຍເນາະ ທີ່ເພິ່ນຈາກໄປ ແຕ່ເພິ່ນເປັນຄົນຢູ່ນະຄອນຫຼວງວຽງຈັນພຸ້ນແຫຼະ ພີ່ນ້ອງເນາະ ທາງຜົວເພິ່ນນັ້ນແຫຼະ ກໍເລີຍວ່າບໍ່ມີຮອດໃບຢ່າຮ້າງຫຍັງ ພີ່ນ້ອງເນາະ. ແບບໄປແບບເລີຍ ກໍເປັນຕາສົງສານນ້ອງຫັ້ນແຫຼະ ຄືນ້ອງພົນ ພີ່ນ້ອງເນາະ ເດັກນ້ອຍຫັ້ນແຫຼະ ທີ່ຕົ້ນທີ່ສຸດກໍຄືລູກເພິ່ນ ພີ່ນ້ອງເອີຍເນາະ. ຈັກເປັນຈັກຫຍັງເນາະ ພໍ່ນະ ຍັງບໍ່ທັນຮູ້ ກໍຍັງບໍ່ທັນຮູ້ວ່າຈະເປັນຈັ່ງໃດ ພີ່ນ້ອງເນາະ ແບບໄປແລ້ວກໍບໍ່ຮູ້ເລີຍ ບໍ່ຮູ້ຂ່າວເລີຍ ພີ່ນ້ອງເອີຍ. ກໍເພິ່ນເຫັນຄລິບນີ້ກໍໃຫ້ເພິ່ນຕິດຕໍ່ມາແດ່ເນາະ ຕິດຕໍ່ຫາລູກເນາະ. ໂດຍ ຢູ່ບ້ານທົ່ງຫວາຍ ພີ່ນ້ອງເນາະ ເມືອງທ່າແຕງ ແຂວງເຊກອງເດີ ພີ່ນ້ອງເອີຍເນາະ. ເປັນຄອບຄົວທີ່ທຸກຍາກສຸດໆແຫຼະ ທີ່ບ່າວນົງເຫັນກະ ນ້ອງສາລີຍັງບໍ່ໄດ້ສ່ຳນີ້ໃດ໋. ແມ່ນ ນ້ອງສາລີ ນ້ອງຫານຍັງບໍ່ໄດ້ ທີ່ບ້ານທົ່ງຫວາຍ ຄືສຸດໆ ພີ່ນ້ອງເອີຍເນາະ ຄືນ້ອງພົນນີ້ແຫຼະ ຄອບຄົວເພິ່ນນີ້ແຫຼະ ອຶດເຂົ້າອຶດນ້ຳກໍສູ້ຊົນ ສາມແມ່ລູກ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ບ່າວນົງກະຊິເດີນທາງກັບກ່ອນ ກະຝາກແດ່ເດີ ພີ່ນ້ອງເນາະ ຝາກຄອບຄົວນ້ອງພົນແດ່ ພີ່ນ້ອງເນາະ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ຝາກດູແລຊ່ວຍກັນ ພີ່ນ້ອງເນາະ. ຄລິບນີ້ບ່າວນົງກະຂໍຂອບໃຈທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບບ່າວນົງແຕ່ຈົນຈົບຄລິບ ແລ້ວກະບໍ່ຂ້າມໂຄສະນາ. ກໍຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ. ພົບກັນໃໝ່ຄລິບໜ້າ ພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ ໄປ ບາຍບາຍ.